ສະບາຍດີເພື່ອນໆ ໝູ່ໆ ມື້ນີ້ກໍມາເຈີລະເຂດນີ້ ຫົວທຽນນີ້ ຫັກຄາ ນີ້ ເອົາອອກບໍ່ໄດ້ ເຮົາມີວິທີແກ້ໄຂ ຄືນີ້ ຫົວທຽນນີ້ ນີ້ ຫັກຄາ ຫັກຄາຢູ່ລົດຈັກນີ້ ເຮົາຊິມີວິທີແກ້ໄຂກໍຄື ເຮົາຫາເປັນຕົວບິດ ຫຼືວ່າໄຂຄວງນີ້ ຫາມາ ມາແລ້ວ ເຮົາເບິ່ງ ເຮົາຕອກ ຄ່ອຍໆຕອກ ຕອກເປັນເຂັມໂມ ໄປເລື້ອຍ ຕອກໄປເລື້ອຍ ຕອກໄປ ຕອກໄປເລື້ອຍ ຕອກໄປ ຕອກໄປເລື້ອຍ ເຫັນບໍ່ ຊິຄ່ອຍ ຄ່ອຍຕອກ ວິທີແກ້ໄຂ ຕອກໄປເລື້ອຍໆ ຕອກໄປເລື້ອຍໆ ຕອກແຮງ ຕອກໄປເລື້ອຍໆ ນີ້ ຕອກໄປເລື້ອຍໆ. ຕອກໄປເລື້ອຍໆ ເຫັນບໍ່? ຕອກ ຕອກໄປເລື້ອຍໆ ຕອກໄປເລື້ອຍໆ ແລ້ວເຮົາເອົາຕົວລະບິດນີ້ ນີ້ ອອກແລ້ວ ສຳເລັດ. ນີ້ຄືວິທີການເອົາຫົວທຽນທີ່ຫັກຄາຈາກລົດຈັກເຮົາອອກເນາະ. ຫວັງວ່າເພື່ອນໆ ໝູ່ໆ ແລະ ທ່ານຜູ້ຊົມ ຄົງເປັນບົດຮຽນ ຜູ້ໃດທີ່ເຈີບັນຫາແບບນີ້ຄືກັນ.